ບໍ່ມາ ໄປຊັບພັງບ່ອນອື່ນແລ້ວກໍແລ້ວແຕ່ ສັກຢາ. ເຕັງກໍເອົາເມຍປະສົບກັນ ຮັກໄມ້ເມຍໄດ້ນີ້ ລາວມານີ້. ອັນນີ້ບໍ່ແມ່ນຜັກຊຽນຜີບໍ່ນີ້? ຮະ? ບໍ່ແມ່ນບໍ່? ບໍ່ແມ່ນ. ເປັນໄດ້ຕາໂຫດ ຕາໂຫດ. ລາວ ພໍຢູ່ ພໍຢູ່. ຮະ? ຢູ່ດີ ລາວລົກມາເຊົ້ານີ້ ໄປບໍ່ໄດ້ດອກລາວ. ລາວເອົາໄມ້ນີ້ ເຂົາວ່າ ລົງພັກບໍ່ໄດ້. ເຈົ້າເອົາມາເຮັດຫຍັງ? ລົງມອງ ຮັກໄມ້ລາວວ່າ ລາວຍ່າງ ມາກໍຊິພັກແມ່ນ. ເອີ ບໍ່ໄດ້ ລາວປົວໄດ້ ເປັນຕັບບໍ່ ເປັນຫຍັງລາວປົວ. ໄປຂີ່ລົດນຳໝູ່. ຄຳວ່າຢາກເຂົ້າບ້ານເຂົາມາແກ່ເອົາ. ເຈັບແມ ຂຶ້ນມາຢູ່ພີ້ນະ ມາຢູ່ນຳກັນພີ້. ບໍ່ໄດ້ ລາວກໍ ມັນເປັນໄດ້ຈັ່ງວ່າບໍ່ໄດ້. ໄດ້ລູກຊິເວົ້າໃຫ້ ລາວເຖົ້າ ສະຫຼອກກອກໃຫ້ພໍ່ບໍ່ໄດ້ອະນຸຍາດຈາກ ເວົ້າໄປແລ້ວບາດນີ້. ບໍ່ອະນຸຍາດຈາກເຂົາໄດ້ໄປເຂົ້ານີ້ ມັນບໍ່ທຳມະດາເດ້. ໄປຫາແພດເຂົາວ່າ ເອີ ມັນລຳໄສ້ລ່ວງແລ້ວ ເຂົາເຈົ້າວ່າ ລັງງຽບ. ບາດຊິເຊົາ ພໍຢູ່ນີ້ ພີ່ໄດ້ຕຳນາງຄໍໄປໄດ້ກິນ. ໂອ້ ມັນພາດເດ້ ມັນພາດ. ນາງຄໍ ກວ່າໃບກະໂດນອີກ. ເອົາ ຫາກໄມ້ພື້ນເມືອງ ກິນກັບເຂົ້ານາງຄໍນີ້ ແຊບໄດ໋. ເລື່ອງມານີ້ມັນລຳໄສ້ເຮົານີ້ມັນກໍໜາມາໂລດ. ຄົນນັ້ນແມ່ນຈັກໜ້ອຍ ຍ້ອນກະຈາຍ. ເອີ ຍ້ອນກະຈາຍ ຍ້ອນກະແດງກໍໄດ້. ເອີ ຍ້ອນກະຈາຍ ຍ້ອນກະແດງ. ເອົາ ຄົນບໍ່ໄດ້ໄປເອົາໃນເຮືອນເຈົ້າຫັ້ນແຫຼະ ຫາກຢາກແຂງແດ່ ທົບບໍ່ຂຶ້ນບໍ່ໄດ້. ຟັງ ເຕັງຊິບອກໂຕ ເອົາເມຍເດັກນ້ອຍອາຍຸ 16 ປີ ແຮງເຊົາໄວ ບຳລຸງເດ້ ບຳລຸງ ຢາບຳລຸງໂຕນັ້ນ ເອົາແລ້ວກໍບໍ່ແມ່ນຄວາມກູນີ້. ສຳນັກເພິ່ນເດືອນ 5 ເລີຍເນາະ. ບໍ່ຄືກັນນີ້ແຫຼະ. ເອົາແລ້ວ. ຈັ່ງວ່າບໍ່ແລ້ວມັນກໍເປັນ ມັນຢາກເປັນລະວ່າ ເຮົາວ່າ ແຕ່ເກົ່າເຮົາກໍບໍ່ເຄີຍເນາະ. ຄົນລະຄົນກໍແມ່ນແຫຼະ ໂຕເຖົ້າແຫຼະກໍບໍ່ວ່າ. ມັນບໍ່ແມ່ນ ໂຕປະເມຍເຫິງແລ້ວມັນເປັນໄດ໋ ລຳໄສ້ລຳຫຍັງໄດ໋. ລຳໄສ້ເຮົາມັນ ກ່ຽວກັນບໍ່ແມ່ນ? ເອົາ ກ່ຽວແລ້ວ ມັນກິນ ຈັກໜ່ອຍມັນຕັນ ຕາຍ ຕາຍຊ້ຳອີກວະ. ກິນນັ້ນນະ ໃສ່ກະຕັນເປັນບໍ່? ໂອ້ ກໍເປັນແລ້ວ. ໃກ້ບໍ່ໄດ້ນະ ຊີ້ນໃກ້ບໍ່ໄດ້. ເອີ ມັນເປັນແບບອັນ ເປັນແບບປີອັນບຸນບັນນາຈານປີນັ້ນເນາະ. ເອີ ເປັນບໍ່ເຖົ້າຫົດ ລາວກິນຊີ້ນຄວາຍແພ້ເລີຍ. ແມ່ຍິງນີ້ ປະຜົວເຄີຍເອົາແລ້ວນະ ແປວ່າເອົາຜ່ານມາແລ້ວແຕ່ເກົ່ານະ. ປະຜົວ 3 ປີນີ້ຕາຍໂລດ. ໂອ້ ຕາຍມັບຫຼືບໍ່ເປັນຫຍັງ? ຕາຍໂລດແລ້ວ. ຜູ້ລາງຄົນວ່າເປັນມົດລູກຢ່ອນຈັ່ງຊັ້ນນີ້ ມັນບໍ່ແມ່ນມົດລູກຢ່ອນ ມັນຊິອອກຕັນຕາຍແຫຼະອັນນັ້ນ. ຜູ້ນັ້ນນະ ທີ່ບອກໃຫ້ນະ ຕ້ອງຫາຕົວຊ່ວຍໂລດເນາະ. ໂອ້ຍ ຮີບຫາໂລດ ຫາແນວມາແກ້ນະ. ຫາແລ້ວ ແຕ່ວ່າມາຫາ ບໍ່ ມຶງ ຄັນວ່າ ໃຫ້ມຶງໄປພາໄປຫານີ້ນະ. ຄັນວ່າແມ່ຍິງເປັນມາຫາເຮົາກໍໄດ້ຢູ່ ແລ້ວ ເຮົາມາຫາເມຍໄດ້ ມາຫາສ່ຽວ ຢາກໃຫ້ພາໄປເບິ່ງຜູ້ສາວໄດ້ ມີເວລານະ. ເອົ້າ ໄປມື້ນີ້ກໍໄປ. ບໍ່ໄປແລ້ວມື້ນີ້ ຮະ ມື້ໃໝ່ໄປແລ້ວ ໄປບໍ່ໄດ້ ສອງຄືນ. ກະວ່າຄັນຊິໄປນັ້ນ ບໍ່ ຟັງເດີ ຄືນນີ້ກໍນອນນຳບໍ່ນອນ. ຟັງເຮົາຊິເວົ້າ ໜຶ່ງມາແລ້ວ ໃຫ້ເງິນນະ ພໍເບຍສອງລັງ ໂອ້ ກັບໄກ່ສອງໂຕ ເຫຼົ້າເມົາອີກປ໋ອງໜຶ່ງ ພໍແລ້ວ ໄປນະຫັ້ນນະ. ໄດ້ເມຍມາບໍ່? ເອົາ ອີງຕາມ ຄັນຄືເຮົານີ້ເອົາມາພ້ອມໂລດກໍໄດ້. ຄັນມີອັນໃນຖົງນັ້ນ ເອົາແລ້ວວະ ຄັນບໍ່ມີໃນຖົງນະ ຢ່າໄດ໋. ທີນີ້ກ້ອນໃຫຍ່ໃນຖົງເນາະ. ດຽວເພິ່ນເວົ້າວ່າ ມີເງິນຜູ້ສາວມັກ ບໍ່ມີເງິນຈ່ອຍວັບ. ໂຕນີ້ໄດ໋ສ່ຽວ ແມ່ນຄວາມມຶງ. ເຂົ້າໃຈບໍ່ແຫຼະ? ເງິນນີ້ຖິ້ມໃສ່ຫຍ້າກໍຫຍ້າຕາຍໄດ໋. ຖິ້ມໃສ່ຄວາຍກໍຄວາຍລົ້ມໄດ໋. ເຂົ້າໃຈບໍ່ແຫຼະ? ຈົກຖົງທາງນີ້ ທາງນີ້ແຫວເອິກໃສ່ໂລດ ເລື່ອງຜູ້ສາວກໍດີ. ໂອ້ ເນາະ ເອົາແມ່ ຄັນເຈົ້າພໍໃຈໂລດ ຫັ້ນເຫັນບໍ່? ຄັນເຫັນເງິນນັ້ນ ເຫັນບໍ່ ຜູ້ສາວໄປຂາຍເຫຼົ້າ ໂຕກໍຊິໄດ້ເຄີຍຢູ່ກັບຜູ້ສາວຂາຍເຫຼົ້າຕະກຽງນ້ອຍຕະກີ້ແມ່ນບໍ່ແຫຼະ? ເຈົ້າຕະກຽງນ້ອຍບໍ່ ພໍ່ໃຫຍ່? ມຶງເຊົ່າຕະກຽງນ້ອຍນະ ຕະກຽງນ້ອຍໃນສະໄໝນະ ຄັກແລ້ວເນາະ ຕະບິດຍິກດຶງອອກເປັນຕັບເປັນຕັບແມ່ນບໍ່? ບັດຄ່ອນຊິແຈ້ງໂລດເບິດແລ້ວບັດນີ້ ເບິດແລ້ວເປັນຕັບນະ. ຫຍັບອອກແດ່ອ້າຍ ຜູ້ນັ້ນຢ່າເຂົ້າມາ ໄດ້ບັດນີ້ໄດ້ ໄລ່ໜີແລ້ວ ໄລ່ໜີຕາມບ້ານມາແລ້ວຫັ້ນ. ຫຍັບອອກແດ່ຜູ້ເຖົ້າ. ເອີ ຜູ້ເຖົ້າຫຍັບອອກແດ່ ມຶນ ອັນຜູ້ບ່າວເຂົາຈະເຂົ້າມາ ນີ້ນິມິດເນາະ. ໃນບ້ານຂ້ອຍນີ້ ຂ້ອຍຊິເວົ້າສູ່ຟັງ ອີຕາມີ ລາວໄປເອົາເມຍຢູ່ບ້ານໜອງໄຮ ຕາມີ ລູກສາວລາວໄປແຖວວຽງ ພໍ່ວຽງແມ່ວຽງເດ້ ບ້ານໜອງໄຮນີ້. ມີຕົວໃດໝໍ ຄັນຊິເວົ້າແລ້ວ ພໍ່ເຖົ້າລາວນັ້ນ ໂຕກໍຊິຮູ້ ຕາຊານນະ ບໍ່ແມ່ນຕາຊານ ຕາຫຍັງກໍ ບ້ານໜອງໄຮນ້ອຍນີ້ນະ. ເປັນບໍ່ຈັກປານໃດແລ້ວເນາະ ໄຮນ້ອຍ. ບັດນີ້ລະ ເຖົ້າມີນັ້ນວ່າ ໄປແມ້ ເຂົ້າຫາລູກສາວຂ້ອຍນີ້. ຄັນມັນປິ່ນໜ້າມາໃສ່ເຈົ້ານະ ຂອງຜູ້ບ່າວເຕັມຢູ່ທາງໜ້າເດ້ ຂາຍເບຍຂາຍເຫຼົ້າ. ຄັນມັນປິ່ນໜ້າມາ ຂ້ອຍຊິອະນຸຍາດກິນໂລດເບຍມັນນີ້ ລັງໜຶ່ງໂລດ. ຄັກແນ່ບໍ່ອັນເຖົ້ານີ້ ເອົາໂລດ ເພິ່ນເອົາອັນແມ່ມັນນະ. ອັນລູກສາວນັ້ນ ລູກສາວເມຍຜົວເກົ່າ. ອ້າຍນີ້ກໍໄປເລີຍແລ້ວນີ້ ຮູ້ຈັກແລ້ວ ເພິ່ນຊິໃຫ້ກິນເບຍນຳ ຄັນຍ່າງອອກແຕ່ຫັ້ນແລ້ວ ກໍເອົາກັບນ້ອຍອອກແຕ່ຖົງນີ້ກໍຖິ້ມສົບປັບໂລດແລ້ວ. ເຂົ້າໄປແລ້ວ ເອົາຕັ້ງໄປກໍນັ່ງທາງຫຼັງມັນແລ້ວ ມັນກໍປິ່ນໜ້າໄປໃສ່ພຸ້ນແລ້ວ ຂອງປິ່ນໜ້າໄປຂາຍເຄື່ອງແມ່ນບໍ່ລະ? ເອົາ ເຈົ້າຂາຍຫຼາຍປານໃດ ເບຍນະ ລັງໜຶ່ງຫຼາຍປານໃດ? ແຕ່ຄາວນັ້ນ 70 ເງິນວຽງຈັນ 70 ພັນ ເອົາ ໂຈມມາໃຫ້ຂ້ອຍໃນລັງໜຶ່ງ. ໂຈມມາໂລດເປັນລັງເລີຍເດີວ່າ. ໂຈມປັບມາໃຫ້ລະ ໃຄແນ່ວ່າ ນັ່ງປິ່ນຫຼັງໃສ່ຊຸມນັ້ນລະໄດ໋ບາດນີ້. ຊຸມເຂົ້າມາທາງນັ້ນນະ. ມາແລ້ວກໍກິນ ເອົານ້ຳແຂງໃສ່ແດ່ເດີ ກິນກັບມັນຫຼາຍຊ່ອງ. ບັດຕົວເອງອີກ ບັດເອົາປົກກັນປາກຈອກ ເທື່ອລະແສນ. ບັດເບຍບັດລັງອັນ 70 ລົດຊຸມນັ້ນ ບໍ່ລອຍບໍ່ລີລົດໄປແລ້ວບາດນີ້ ຊຸມຜູ້ບ່າວນະ. ຜູ້ສາວນັ່ງປິ່ນຫຼັງໃຊ່ແລ້ວ ເອົານ້ຳໄປໃຫ້ເພິ່ນ ຜູ້ອັນພູມເຈົ້າແລ້ວ. ໂອ້ຍ ຫັ້ນ ເຫັນແລ້ວບໍ່? ເງິນຫຍັງວະ ມັນບໍ່ໄດ້ຍາກເດ້ເງິນໃດ. ແລ້ວເພິ່ນເອົາຈ່າຍໃຫ້ແລ້ວ. ໂອ້ ມາຂໍປິ່ນໃຫ້ດົກໄດ໋. ເອົາ ກໍພໍ່ລາວແຫຼະເຈົ້າ. ໃຊ່ເນາະ ຜູ້ເຈົ້າເພິ່ນນັ້ນເນາະ ເພິ່ນຢູ່ເນາະ. ເພິ່ນພະລັນກັນເລີຍເດ້. ໄຕ້ຫວັນບໍ່ໄດ້ຢູ່. ໂອ້ ເກັ່ງໆເຈົ້າ. ໄຕ້ຫວັນກໍບໍ່ໄດ້ຢູ່. ໂອ້ຍ ໄປເຮັດ ເຂົາມາວ່າພອນນະ ກັບຕູ້ພອນນີ້ນະ ເພິ່ນຢາກຊື້. ບໍ່ແລ້ວຈັກບໍ່ ຂອງລັກຊາເພິ່ນຕາຍໄດ້ 3 ປີ ມາເອົານຳດຽວນີ້ນະ. ເຖິງໃຫ້ຈອກໜຶ່ງ ເຮັດນຳໄມ້ ໃຫ້ລ້ານໜຶ່ງ. ລາວເຮັດນຳໄມ້ໜັກ. ມັນຈະຄືນມາຢູ່ບໍ່ ຕາຍ 3 ປີ? ຫາປະກັນ. ຂ້ອຍສົ່ງ 2 ລ້ານ ຄັນບໍ່ຄືນຂ້ອຍສົ່ງລາວ 2 ລ້ານ ເວົ້າກັນແຫຼະກິນ ຈະໄດ້ລົງມານີ້ ຈະໄດ້ຮ້ອງເພິ່ນ. ສັນຍາກັນແລ້ວ ສັນຍາກັນເລີຍເດ້. ຄັນອັນນັ້ນຂ່າວດີກັບບ້ານເດີ ມີຢູ່ຄົນເອົາຢູ່ເມືອງນອງ ເຂົາຢາກໄດ້ຢູ່ໄດ໋. ອັນນັ້ນກໍຂອງຕາຍຄືກັນຢູ່ເມືອງນອງ ວ່າຫາໃຫ້ໃນຄົວເຮົາກໍບໍ່ຫາ. ມາໂລດ ຄັນຂອງຕາຍນີ້ນະ ຮັບປະກັນໂລດ. ປະກັນ ເພິ່ນຍິນດີຄືນເງິນເນາະຕູ້. ຄັນມັນບໍ່ຄືນມານັ້ນ ຊິສົ່ງສອງຕໍ່. ອາຈານເພິ່ນວ່າ ຂອງອັນນີ້ນະ ໄຟນີ້ບໍ່ຢ້ານ ເພິ່ນວ່າ ຕົກຄືນໄດ້. ນີ້ຄືເນາະ ເພິ່ນຍິນດີຄືນເງິນ ນີ້ແຫຼະຂອງລາວ. ເພິ່ນຖາມວ່າໄດ້ຫຼືບໍ່ 13 ເທື່ອ ເອົາມາວ່າໃຫ້ເພິ່ນເອົາ ຈະເອົາມາມື້ແລງນີ້ ຊິໃຫ້ນາຍນັ້ນນອນຢູ່ນີ້ ຕົວເອງຊິນອນຢູ່ເຮືອນລຸ່ມພຸ້ນ. ແລ້ວເພິ່ນຊິຍອມບໍ່? ຮະ ອັນນີ້ຊິຍອມບໍ່ແມ່ໃຫຍ່ນີ້? ບໍ່ຍອມເລີຍ. ຢູ່ດີມີແຮງເດີ ໄດ້ເງິນ ນອນເອົາເງິນ. ເມືອແຫຼະ. ດຶກນີ້ນອນເອົາເງິນເນາະ. ບໍ່ໄດ້ນອນ ໄດ້ກັນແລ້ວເນາະ ມີເງິນເດ້. ພໍ່ໃຫຍ່ພາຍບໍ່ນອນບໍ່? ໄດ້ເງິນເດ້. ວ່າຈະນອນແລ້ວກໍໄດ້ເງິນ ຄົນໄດ້ເງິນນະ. ມັນບໍ່ແມ່ນນອນອັນນັ້ນໃດ ເອົາຜູ້ສາວມາໄດ໋ນອນນຳນະ. ນອນເອົາເງິນຜູ້ສາວໄດ້ພະລັນກັນເດ້. ຄືເທົ່ານີ້ແລ້ວ ບໍ່ຫັນພະລັນເລີຍລາວ. ເວົ້າກັນຄືນີ້ນະ. ຄັນວ່າເຈົ້າວ່າບໍ່ເຊື່ອໝັ້ນ ເອົາຜູ້ສາວມາແລ້ວພະລັນກັນ. ແລ້ວເອົາກ້ອງນີ້ມາຖ່າຍ ມາຕັ້ງໄວ້. ໂອ້ຍ ຕັ້ງໄວ້ຢູ່ ຖ້າບໍ່ແລ້ວນັ້ນ ເປີດກ້ອງ. ໂຕນີ້ເປັນພະຍານເດ້ ໂຕກ້ອງນີ້ເປັນພະຍານ ແມ່ນແລ້ວວະ. ເປັນຫຍັງເນາະ ອອກມາແລ້ວໜຶ່ງເດີນີ້ເດີ ເຈົ້າຈັບບໍ່ໜຶ່ງແລ້ວນີ້ ກັບຜູ້ສາວນັ້ນໂຍກໂປ້ໃສ່ກັນໂລດນີ້ ຈົດແມ່ນແລ້ວແມ່ນບໍ່ແຫຼະ. ອອກມາສອງແມ່ນບໍ່ ສອງເດີນີ້ ນັບແຕ່ວ່າ 7 ໂມງແມ່ນບໍ່ ຫາ 5 ໂມງ ບໍ່ຮອດແຈ້ງປານໃດດອກ 5 ໂມງນີ້. ອໍ 7 ຫາ 5 ລຶກນີ້ເນາະ. ຊິເອົາໃຫ້ຫວ່າງ 12 13 ນີ້ ໂອເຄໂລດ. ຢ້ານພໍ່ໃຫຍ່ຕົກຄັນນາຢູ່ ຄືມັນຄ້ານໄປພຸ້ນ. ເອົາຄາງເຫຼືອງຄາງແດງກັນເນາະ. ໂອ້ຍ ຜູ້ຍິງກໍບໍ່ຄານອອກໄປ. ເອົາຜູ້ຍິງແຫຼະຄານອອກເຕີ ເອົາພໍ່ໃຫຍ່ເດີ ໄປບໍ່ໄດ້ຍ່າງບໍ່ໄດ້ເລີຍເດ້. ລຶກອີ່ຫຼີເນາະ. ເອົາຊ່ຳນັ້ນບໍ່ໄດ້. ເດັກນ້ອຍບໍ່ພໍ່ໃຫຍ່ ຜູ້ຍິງພໍ່ໃຫຍ່? ກໍບໍ່ວ່າ ປະມານລຸ້ນ ອາຍຸ 20 30 ນີ້ລະ. ເດັກນ້ອຍມັນຕາຍຊ້ຳແລ້ວເນາະ ຕາຍເດັກນ້ອຍ ໂອ້ຍ ຫຼາຍກໍບໍ່ໄດ້ເດ້. ຕາຍ ແມ່ນບໍ່ສ່ຽວ. ແບບຊ່ຳພໍ່ໃຫຍ່ພາຍນີ້ກໍຄືນຄືເກົ່າບໍ່ ພໍ່ໃຫຍ່ຄັບ ກິນອັນນັ້ນເຂົ້າໄປນີ້? ໂອ້ຍ ເວົ້າລາວກໍຊິບໍ່ເໜືອກັນກັບຜູ້ນີ້ດອກ. ລາວຍັງໄດ້ຢູ່ໃດ. ແຕ່ພໍ່ໃຫຍ່ພາຍນີ້ກິນໄດ້ເນາະ ພໍ່ໃຫຍ່ເນາະ. ໄດ້ແຫຼະ. ຄັນບໍ່ກິນຫຍັງນີ້ກໍເອົາໂລດ ຊ່ຳໂຕນັ້ນ. ຄັນເຕັງບໍ່ເວົ້າຫຼາຍດອກ ສາມເທື່ອ ຈັກກໍຍັງບືນຕາຍໄປໂລດ. ເອົາໂລດ ເຕັງຄູ່ມື້ນີ້ຄືກັນ ຄັນບໍ່ໄດ້ກິນຫຍັງແລ້ວ ເຕັງກໍຍອມຄືກັນ. ຍອມ. ຄັນກິນໂຕນີ້ຫົວໃຈຕຶງໂລດຫັ້ນນະ. ມັນຕ້ອງມີແນວກະຕຸ້ນເນາະພໍ່ໃຫຍ່. ເອົາແລ້ວ ຂອງແນວມັນເດ້ບັດນີ້. ມັນຕ້ອງມີແນວບຳລຸງເນາະພໍ່ໃຫຍ່. ມັນເປັນອັນນັ້ນນະ. ມາຫາພະລັນໄປດອກເຕັງ ອາດຈະເຮັດໃຫ້ໄດ້. ຕອນນັ້ນຄືວ່າຄຶກຄັກແລ້ວບໍ່ພໍ່ໃຫຍ່? ຮະ? ຄືກິນຕອນນັ້ນຄືພະລັງມັນມາແລ້ວບໍ່? ເອົາແລ້ວ ຈັກມັນເປັນແນວໃດຈັ່ງວ່າ ມັນ ຕ່າງໂລດ ໃຈເນາະ. ບໍ່ພໍ່ໃຫຍ່ ຄຳເດັກນ້ອຍກິນນີ້ບໍ່ໄດ້ເນາະ. ອາຍຸ 30 ປາຍຂຶ້ນໄປໄດ້ກິນໄດ້. 20 ນີ້ບໍ່ໄດ້ບໍ່? 35 ຫາ 40 ກິນໄດ້. ຊ່ຳບໍ່ແລນີ້ໄດ້ແລ້ວເນາະພໍ່ໃຫຍ່. ໄດ້ຫັ້ນແຫຼະ 30 ເນາະ ໄດ້ ຊ່ຳເຈົ້າໄດ້. ໄດ້ແລ້ວ ໂອ້ 20 ພໍ່ໃຫຍ່ບໍ່ໄດ້ບໍ່ 20? ຮະ? 20 ໄດ້ບໍ່ 20 ປີ? ຜູ້ໃດ? ສົມມຸດວ່າ 20 ປີນີ້ນະ ເຂົາຢາກໄດ້ນີ້ ໄດ້ບໍ່ ກິນ? ບໍ່ໄດ້ ບໍ່ໄດ້. ຍັງກິນບໍ່ໄດ້ ກິນບໍ່ໄດ້. ເປັນໃນຕົວກັບ 20 ປີນະ ມັນແພ້ ມັນແພ້ທາດ. ສອບເລີຍເນາະ. ທາງເວົ້ານີ້ ຄົນອາຍຸແກ່ນີ້ກິນໄດ້ເນາະ. ແມ່ນແຫຼະ ອາຍຸແກ່ ທາດແກ່ເນາະ. ມັນແຮງພຸ້ນເນາະ. ເບົາສິລັດນີ້ຍັງບໍ່ໄດ້ເນາະພໍ່ໃຫຍ່ເນາະ. ບໍ່ໄດ້ດອກ. 12 23 ບໍ່ໄດ້. ຊ່ຳເຮົານີ້ຈັ່ງໄດ້ເນາະ. ຂ້ອຍບໍ່ຮັບປະກັນນະ. ແນວບຳລຸງຄົນແກ່ເນາະພໍ່ໃຫຍ່ເນາະ. ບຳລຸງຄົນແກ່. ເອີ ບຳລຸງຄົນແກ່ ກິນໄປດີນຳດອງພໍ່ໃຫຍ່. ອັນນີ້ ມື້ນີ້ລາວໃຫ້ເອົາໄປໃຫ້ລາວ ຫາກຂ້ອຍມັນພ້າວແລ້ວຂ້ອຍຢາ. ຜູ້ໃດພໍ່ໃຫຍ່? ຢູ່ໃນເຊໂນນີ້ ຢູ່ຄຸ້ມມັນ ໄຊຍະເພັດນີ້. ເອີ ເປັນໄຊຍະເພັດ ຂອງຕາຍກັນບໍ່ພໍ່ໃຫຍ່? ຕາຍຄືກັນແລ້ວ. ໂອ້ ລາວໃຫ້ໄປສົ່ງໃຫ້ ຂ້ອຍບໍ່ໄດ້ໄປ. ຂອງຕາຍເລີຍ. ເບົາລຳ ເບົາລຳເງິນ ຊື່ລາວນະ. ຕາຍໄປ ລາວຢູ່ຄຸ້ມມັນໄຊຍະເພັດ. ອັນຊາວລານ້ອຍບ່ອນໝູ່ເຈົ້າໄປລົງນັ້ນ ລາວກໍຮູ້ຈັກກັນ. ເອີ ລູກຫຼານຂອງລາວແຫຼະລາວວ່າ. ຂ້ອຍວ່າເຈົ້າຊິເອົາຜູ້ນັ້ນໃດລາວ ໂອ້ຍ ມັນບໍ່ ເຂົາບໍ່ເອົາຂ້ອຍວ່າ. ບໍ່ແມ່ນຂ້ອຍບໍ່ເອົາເຂົາ ມັນກໍຢາກໄດ້ຢູ່ໃດລາວວ່າ. ເອີ ລາວມາເວົ້າ ລາວມາເທື່ອໜຶ່ງເລີຍໃດ. ເອີ ລາວມາຫາຂ້ອຍເທື່ອໜຶ່ງເລີຍໃດ ເທົ່ານີ້. ລາວຢາກໃຫ້ເອົາອອກໄປສົ່ງໃຫ້ລາວ ຂ້ອຍວ່າເຜົາກ່ອນວ່າ.